ທິດຊີ້ນຳຂອງນາຍົກ ໃຫ້ໂຈະການພິຈາລະນາອະນຸຍາດ ແລະ ຍຸຕິຖາວອນການຂຸດຄົ້ນຄຳຕົກຂ້ອນ ແລະ ໃຫ້ກວດກາສຳເລັດພາຍໃນ 1 ຫາ 2 ເດືອນ. ວັນທີ 15 ພຶດສະພາ 2025 ຜ່ານມານີ້, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ອອກແຈ້ງການທິດຊີ້ນຳເຖິງທຸກໆພາກສ່ວນ, ທຸກໆແຂວງ ໃນການຜັນຂະຫຍາຍຜົນກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ກ່ຽວກັບການແກ້ໄຂບັນຫາຂຸດຄົ້ນຄຳຕົກຂ້ອນໃນຂອບເຂດທົ່ວປະເທດ ໂດຍດັ່ງນີ້ຄື: ໜຶ່ງ, ໃຫ້ໂຈະການພິຈາລະນາອະນຸຍາດ ແລະ ຍຸຕິຖາວອນການດຳເນີນກິດຈະການຂຸດຄົ້ນຄຳຕົກຂ້ອນທຸກຮູບແບບໃນຂອບເຂດທົ່ວປະເທດ. ສຳລັບໂຄງການທີ່ໄດ້ຮັບອະນຸຍາດຈາກລັດຖະບານໃນໄລຍະຜ່ານມາ, ແມ່ນໃຫ້ກະຊວງແຜນການ ແລະ ການລົງທຶນ ສົມທົບກັບພາກສ່ວນກ່ຽວຂ້ອງ ເຊີນຜູ້ປະກອບການມາຊີ້ແຈງ, ອະທິບາຍ ແລະ ຖອນໃບອະນຸຍາດ, ພ້ອມທັງເຮັດບົດບັນທຶກ ແລະ ຕິດຕາມກວດກາການປັບປຸງປົວແປງສະພາບພື້ນທີ່ ແລະ ສິ່ງແວດລ້ອມໃນເຂດດັ່ງກ່າວໃຫ້ຄືນສູ່ສະພາບປົກກະຕິໂດຍໄວ. ສອງ, ມອບໃຫ້ຄະນະສະເພາະກິດ 47/ນຍ ຮີບຮ້ອນສົມທົບກັບອົງການກວດກາແຫ່ງລັດ, ກະຊວງແຜນການ ແລະ ການລົງທຶນ, ກະຊວງພະລັງງານ ແລະ ບໍ່ແຮ່, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນກ່ຽວຂ້ອງເພື່ອຈັດຕັ້ງປະຕິບັດຄື: ໜຶ່ງ, ລົງກວດກາຢູ່ບັນດາແຂວງໂດຍໄວ ແລະ ດຳເນີນການໃຫ້ສຳເລັດພາຍໃນ 1 ຫາ 2 ເດືອນ, ແລ້ວລາຍງານຜົນການຈັດຕັ້ງປະຕິບັດຕໍ່ກົມການເມືອງສູນກາງພັກຮັບຊາບ ແລະ ໃຫ້ທິດຊີ້ນຳ. ສອງ, ດຳເນີນມາດຕະການຢ່າງເດັດຂາດຕໍ່ຜູ້ທີ່ຝ່າຝືນຄຳສັ່ງ 06/ນຍ ລົງວັນທີ 7 ມີນາ 2025 ຖ້າພົບເຫັນແມ່ນໃຫ້ຍຶດຊັບ, ຍຶດຂອງກາງ ແລະ ພາຫະນະທີ່ໃຊ້ກະທຳຜິດນັ້ນ ໂດຍຮັບເຂົ້າເປັນຂອງລັດໄດ້ທັນທີ. ສາມ, ດຳເນີນການສືບສວນສອບສວນ ແລະ ກວດກາຄືນຄວາມຮັບຜິດຊອບທາງການເມືອງຂອງບັນດາຂະແໜງການ, ທ້ອງຖິ່ນ, ພະນັກງານ ແລະ ເຈົ້າໜ້າທີ່ລັດທີ່ມີສ່ວນກ່ຽວຂ້ອງ ແລະ ອຳນວຍຄວາມສະດວກໃຫ້ມີການລັກລອບ ແລະ ດຳເນີນການຂຸດຄົ້ນຄຳຕົກຂ້ອນ. ພ້ອມນັ້ນ, ຖ້າຂະແໜງການ, ທ້ອງຖິ່ນ, ການຈັດຕັ້ງ, ຜູ້ປະກອບການ ຫຼື ບຸກຄົນໃດ ຫາກມີການຂັດຂວາງ, ບໍ່ໃຫ້ການຮ່ວມມື, ກົດໜ່ວງຖ່ວງດຶງ, ສວຍໃຊ້ໜ້າທີ່ ແລະ ສ້າງຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດທິດຊີ້ນຳດັ່ງກ່າວນີ້, ແມ່ນໃຫ້ດຳເນີນມາດຕະການຢ່າງເຄັ່ງຄັດ ແລະ ເດັດຂາດຕາມກົດໝາຍ ແລະ ລະບຽບການ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.